ມີຟອງມີແຟນຫຍັງ? ອາຫານສັ່ງຕາມເມນູນີ້ແມ. ສັ່ງບໍ່ສັ່ງ? ຂ້ອຍລະເປັນຜົວລະ. ໂອ້ ສ່ຽວ ຊອກກິນເຂົ້າເນາະມື້ນີ້ເນາະ ຢາກກິນເຂົ້າແຮງ. ໂອ້ ຜູ້ສາວຄົນງາມ ສ່ຽວ ຜູ້ສາວງາມ. ສະບາຍດີອ້າຍ. ໂດຍ ສະບາຍດີນ້ອງ. ພວກອ້າຍພາກັນມາຈັກຄົນເນາະ? ໂອ້ຍ ຈຸອ້າຍພາກັນມາສາມຄົນ. ມາສາມຄົນ. ສາມຄົນ. ດຽວພວກອ້າຍນັ່ງກ່ອນເດີ. ຂອບໃຈ ຂອບໃຈ. ຮ້ານເຮົາມີສາມເມນູອ້າຍ ມີປີ້ງປາ ປີ້ງໄກ່ ແລ້ວກະຕຳ. ອ້າຍສົນໃຈສັ່ງໄດ້. ໂດຍ ນ້ອງສັ່ງໂຕໃດອ້າຍກະກິນໄດ້ໝົດ. ແມ່ນໆ ນ້ອງສັ່ງເນາະ. ແຕ່ວ່າອ້າຍລອງເບິ່ງເມນູກ່ອນເດີ. ໂດຍ ນ້ອງຄືງາມແທ້ ກິນເຂົ້າກັບຫຍັງເດ? ປົກກະຕິວ່າ ປົກກະຕິກິນເຂົ້າຕາມເມນູນີ້ແຫຼະ ແຕ່ວ່າຮ້ານເຮົານີ້ອາຫານແຊບໆເດ້ອ້າຍ. ໂອ້ ນ້ອງຍັງໂສດບໍ່? ນ້ອງມີແຟນແລ້ວ? ອ້າຍລອງເບິ່ງອາຫານຢູ່ເມນູກ່ອນ. ນ້ອງຄືງາມແທ້ ນ້ອງມີແຟນແລ້ວບໍ່? ມີຜົວແລ້ວບໍ່? ຫຼືວ່ານ້ອງຍັງໂສດບໍ່? ອ້າຍລອງເບິ່ງຕາມເມນູອາຫານ. ຢ່າມາຖາມມີພວກມີຜົວ ຫຼືວ່າມີຟອງມີແຟນຫຍັງ? ອາຫານສັ່ງຕາມເມນູນີ້ແມ. ສັ່ງບໍ່ສັ່ງ? ຂ້ອຍລະເປັນຜົວລະ. ອ້າຍ ເຮົາຢາກກິນປີ້ງປາ. ເອົາປີ້ງປາ. ປີ້ງປາບໍ່ມີ ມີແຕ່ອໍລາມ ຊິກິນຫຼືບໍ່ກິນ? ເອົາປີ້ງໄກ່ກະໄດ້. ປີ້ງໄກ່ກະບໍ່ມີ ມີແຕ່ອໍລາມ ຊິກິນຫຼືບໍ່ກິນ? ຮະ ຄົນນີ້ນະ.